ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ໃນວັນທີ 16 ມີນາ 2026 ທີ່ຫໍວັດທະນະທຳແຫ່ງຊາດ, ອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດກອງປະຊຸມເຊື່ອມຊຶມ ແລະ ເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ເປັນວາລະທີ່ມີຄວາມໝາຍຄວາມສຳຄັນຫຼາຍສຳລັບສະມາຊິກພັກທົ່ວອົງຄະນະພັກກະຊວງ, ໂດຍການເປັນປະທານ ແລະ ເຜີຍແຜ່ຂອງສະຫາຍນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ໂດຍໄດ້ເນັ້ນໜັກເຖິງຫ້າດ້ານຂອງບົດບາດການນຳພາທີ່ເຂັ້ມແຂງ ແລະ ກຳອຳນາດຂອງພັກ, ໂດຍມີເນື້ອໃນທີ່ສຳຄັນວ່າ ພັກຈະເຂັ້ມແຂງໄດ້, ສະມາຊິກພັກທຸກສະຫາຍຕ້ອງເຂັ້ມແຂງກ່ອນ. ສຳລັບເນື້ອໃນທີ່ສຳຄັນໄດ້ຍົກຂຶ້ນໃນກອງປະຊຸມ ປະກອບມີຄວາມເປັນແບບຢ່າງໃນການກະທຳ ແມ່ນສິ່ງສຳຄັນທີ່ສຸດ, ເພາະການກະທຳແມ່ນແວ່ນແຍງທີ່ໃສແຈ້ງກວ່າທິດສະດີ ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມທຸກຍາກໃນຊົນນະບົດ, ໂດຍໄດ້ນຳໃຊ້ບົດບາດຂອງຄອບຄົວ ແລະ ບ້ານວັດທະນະທຳ ເປັນກຳລັງໃນການຂັບເຄື່ອນ ເພື່ອບໍ່ໃຫ້ມີຄວາມທຸກຍາກມາຖ່ວງດຶງການພັດທະນາ, ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ເພື່ອກ້າວຂຶ້ນສູ່ສັງຄົມນິຍົມ ແລະ ເນື້ອໃນອື່ນໆທີ່ສຳຄັນໄດ້ນຳມາເຜີຍແຜ່. ເຊິ່ງກອງປະຊຸມໃນຄັ້ງນີ້ແມ່ນບາດກ້າວທີ່ສຳຄັນໃນການຫັນປ່ຽນທາງດ້ານແນວຄິດ ແລະ ການກະທຳຂອງສະມາຊິກພັກພາຍໃນກະຊວງວັດທະນະທຳ ແລະ ການທ່ອງທ່ຽວ ໃຫ້ກາຍເປັນກຳລັງແຮງທີ່ເຂັ້ມແຂງ ເພື່ອຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ.